ສະບາຍດີເນາະທຸກຄົນ, ຂ້ອຍມື້ນີ້ມາຫຼິ້ນຢູ່ນາຂ້ອຍຄົນດຽວເນາະ ແລ້ວກະມາພໍ້ຄລິບອ້າຍຄົນໜຶ່ງເນາະ ເຊິ່ງອ້າຍເພິ່ນຄົນນີ້ລາວເຮັດກະເສດຕະກອນເນາະ, ຂ້ອຍກໍເລີຍແບບສົນໃຈຢາກເຮັດຄືເພິ່ນເນາະ, ຂ້ອຍບໍ່ຮູ້ວ່າຂ້ອຍສາມາດເຮັດຄືອ້າຍເພິ່ນບໍ່. ກໍຮູ້ສຶກວ່າມັນມີຄວາມສຸກນຳລາວເຮັດ ມັນຄືຊິຄັກເນາະ, ຄັນຂ້ອຍໄດ້ເຮັດແລ້ວມັນຄືຊິຄັກເນາະ. ຂ້ອຍຄິດວ່າຊິເຮັດລອງແບບນີ້ລອງເບິ່ງ, ຂ້ອຍບໍ່ຮູ້ວ່າຂ້ອຍຊິເຮັດໄດ້ບໍ່, ຂ້ອຍສາມາດເຮັດໄດ້ບໍ່. ຖ້າອ້າຍຄົນນີ້ໄດ້ເຫັນຄລິບຂ້ອຍ ຫຼືວ່າໄດ້ເຫັນຂ້ອຍເອົາໂພດລາວ ແລ້ວກໍມາຂຶ້ນໂຊຢູ່ໜ້າເພຈຂ້ອຍ ໜ້າໂພດຂ້ອຍ ກໍຖ້າອ້າຍເພິ່ນບໍ່ມັກຂ້ອຍເຮັດແບບນີ້ ກໍຂ້ອຍຂໍອະນຸຍາດອ້າຍເພິ່ນເນາະ, ຂໍໂທດນຳອ້າຍເພິ່ນເນາະ. ທີ່ຂ້ອຍຊິມາເຮັດຄືອ້າຍເພິ່ນນີ້ເນາະ, ແລ້ວເຖິງອ້າຍເພິ່ນແລ້ວກໍລາວມາປູກຫຼາຍຢ່າງເນາະ ຢູ່ສວນລາວ, ຂ້ອຍກໍເລີຍຢາກມາປູກຄືອ້າຍເພິ່ນເນາະ, ຢາກມາເຮັດຄືນີ້ເນາະ. ຂ້ອຍກໍບໍ່ຮູ້ວ່າຂ້ອຍວ່າສາມາດເຮັດໄດ້ບໍ່ ຫຼືວ່າຂ້ອຍຊິເປັນໄປໄດ້ບໍ່ ເຮັດຄືແບບນີ້ເນາະ. ຕອນນີ້ເນື້ອທີ່ຂ້ອຍມັນຈະບໍ່ກວ້າງເນາະ, ຕອນນີ້ຂ້ອຍເຮັດນ້ອຍໆກ່ອນເນາະ, ແຕ່ວ່າເນື້ອທີ່ຂ້ອຍ ຄັນຂ້ອຍເຮັດໝົດມັນກໍກວ້າງເຕີບເນາະທຸກຄົນ, ກວ້າງເຕີບເນາະ ປະມານຄວາມຍາວປະມານ 70 ກວ່າແມັດເນາະ, ແຕ່ຄວາມກວ້າງປະມານ 10 ກວ່າແມັດ ປະມານນັ້ນເນາະ, 10 ກວ່າແມັດ ຫຼື 15 ກວ່າແມັດ ປະມານນັ້ນໄດ້ເນາະ. ຖ້າຂ້ອຍເຮັດໝົດນີ້ມັນກໍ ເຊິ່ງຂ້ອຍຊິບໍ່ໄດ້ຫຼາຍ ແລ້ວກໍມັນກໍພໍໄດ້ຢູ່ເນາະ, ເຊິ່ງເຮົາບໍ່ໄດ້ຫຼາຍເນາະ. ເປັນຕາສະອອນ ສະອອນໝາກເລັ່ນຂ້ອຍ. ຕອນນີ້ເຮົາກໍເລີ່ມເຮັດເນາະ, ແລ້ວກໍຖາງອອກ ຖາງອອກໂຕມັນຫົກເນາະ. ຕອນນັ້ນຂ້ອຍ ຕອນນີ້ ຕອນນັ້ນມັນຂ້ອຍຖາງເນາະ ຖາງ ຂ້ອຍຈູດ ແຕ່ມັນໄໝ້ບໍ່ໝົດເນາະ, ໄໝ້ບໍ່ໝົດ ເຮົາກໍຕ້ອງມາຮັກສາອອກໝົດ ໂຕທີ່ມັນໄໝ້ບໍ່ໝົດ ແລ້ວກໍມາໄວ້ເປັນກອງ ເປັນກອງ ເປັນກອງ ແລ້ວກໍເຮົາມາຈູດເນາະ, ຈູດເພື່ອເຮັດໃຫ້ມັນກອງ ຈູດອອກ ແລ້ວກໍເພື່ອໃຫ້ເຮົາໄດ້ມີບ່ອນເຮົາຂຸດເຮັດຂຸມເນາະ ເພື່ອທີ່ຈະມາປູກຜັກຫັ້ນນະເນາະ. ຂຸດຂຸມ ຫຼືວ່າຂຸດໜານແນວຊິປູກຜັກບົ້ງ ຫຼືວ່າຜັກຫຍັງ ຫຼືວ່າໝາກແຕງ ເຮົາຊິມາປູກເນາະ. ຫຼັງຈາກເຮົາເມື່ອຍແລ້ວ ເຮົາມານັ່ງຫຼິ້ນກ່ອນເນາະ, ນັ່ງຫຼິ້ນແລ້ວກໍມາບິນນ້ອງເພິ່ນກ່ອນເນາະ. ຫຼັງຈາກເຮົາບິນນ້ອງເພິ່ນສັກພັກ ເຮົາກໍມາເຮັດຕໍ່ເນາະ. ກໍປະມານນີ້ແຫຼະ ຂ້ອຍເຮັດວຽກແຕ່ລະມື້ເນາະ, ຂ້ອຍເຮັດ ຂ້ອຍຫຼິ້ນແດ່ ເຮັດແດ່ ຫຼິ້ນແດ່ເນາະທຸກຄົນ. ມີຄວາມສຸກກັບຕົວເອງ, ຄັນເຮົາເຮັດແລ້ວມີແຕ່ເຮັດຢ່າງດຽວ ເຮົາບໍ່ມີຄວາມສຸກ ເຮົາບໍ່ຫຼິ້ນ ແລ້ວກໍເຮົາກໍບໍ່ມີສຸກ ເຮົາກໍບໍ່ມ່ວນເນາະ. ເຮົາກໍຫຼິ້ນນ້ອງເພິ່ນແດ່ ນ້ອງເພິ່ນບິນວິວໆ ທຸກຄົນ. ເຮົາອາດຈະບໍ່ຖ່າຍໃຫ້ທຸກຄົນເບິ່ງບ່ອນມັນບິນຢູ່ລອຍຢູ່ອາກາດ ເພາະວ່າເຮົາບໍ່ມີມືກ້ອງເນາະ, ເຮົາຄົນດຽວເນາະ, ເຮົາບິນມັນກໍຖ່າຍບໍ່ໄດ້ເນາະ. ເຮົາບິນຍັງບໍ່ເປັນເດ້ທຸກຄົນ, ເຮົາບິນບາງທີກໍມັນໄປຕຳໄມ້ ໄປຕຳຫຍັງຕ່າງໆ ມັນກໍລົ້ມເນາະທຸກຄົນ. ເຮົາກໍໄປເກັບ ໄປເກັບ ກໍມາຫຼິ້ນຕໍ່ເນາະທຸກຄົນ. ແລ້ວກໍເຮົາມາເຮັດຕໍ່ເນາະ, ແລ້ວກໍເຮົາບິນແລ້ວກໍເຮົາມາເຮັດຕໍ່. ເຮົາພັກຜ່ອນແລ້ວເນາະ ເຮັດຕໍ່ແລ້ວ ເຮັດມັນກໍຊິໝົດເລີຍເນາະທຸກຄົນ. ເຮົາເຮັດບໍ່ຮອດຊົ່ວໂມງດອກເນາະ, ມື້ດຽວກໍບໍ່ຮອດຊົ່ວໂມງ ປະມານ 30 ນາທີກໍໝົດເນາະ, 30 ນາທີ ຊົ່ວໂມງໜຶ່ງນີ້ເນາະ. ຄົນດຽວເຮັດມັນໜ້າຈະຊ້າໜ້ອຍໜຶ່ງທຸກຄົນ. ເຮົາກໍມາເຮັດຕໍ່ບັດນີ້ ແດດສ່ຳໃດເຮົາກໍສູ້ເອົາແບບນັ້ນທຸກຄົນ. ກໍຄືເຂົາວ່າແຫຼະທຸກຄົນ, ຖ້າເຮົາເຮັດວຽກທີ່ໂຕຄົນອື່ນບອກໃຫ້ເຮັດ ບອກໃຫ້ເຮັດ ເວົ້າໃຫ້ເຮັດ ເຮົາອາດຈະເຮັດບໍ່ໄດ້ທຸກຄົນ, ມັນແດດແບບນີ້ທຸກຄົນ. ແຕ່ຖ້າວຽກໂຕໃດທີ່ເຮົາມັກ ແລ້ວກໍເຮົາຢາກເຮັດ ໂດຍມັນມາຈາກໃຈຂອງເຮົາ ມາຈາກຄວາມຄິດຄວາມຮູ້ສຶກຂອງເຮົາ, ເຮົາຈິນຕະນາການແລ້ວຮູ້ສຶກວ່າມັນເຮັດໄດ້ ມັນມ່ວນເນາະ. ເຮົາເຮັດຫຍັງກໍເຮົາກໍບໍ່ໄດ້ເມື່ອຍ, ເມື່ອຍກໍເຮົາກໍອົດເອົາເນາະ, ແດດເຮົາກໍອົດເອົາເນາະ. ເຮົາມີຄວາມອົດທົນພໍເນາະ, ຖ້າເຮົາ ມັນເກີດຈາກຄວາມຄິດຄວາມຮູ້ສຶກຂອງເຮົາເອງນະທຸກຄົນ, ເຮົາເຮັດມັນມ່ວນນະທຸກຄົນ. ຕອນນີ້ມັນກໍແດດແຮງພໍສົມຄວນທຸກຄົນ, ປະມານ 9 10 ໂມງແລ້ວນີ້ທຸກຄົນ, ແຕ່ຂ້ອຍກໍເຮັດຄືແບບບໍ່ໄດ້ແດດເລີຍ, ເຮັດເສີຍທຸກຄົນ. ຂ້ອຍເຊື່ອວ່າທຸກຄົນ ຖ້າມັນເກີດຈາກຄວາມຄິດຄວາມຮູ້ສຶກຂອງທຸກຄົນ ມັນເມື່ອຍສ່ຳໃດ ເຮົາກໍອົດໄດ້ ເຮົາກໍທົນໄດ້ທຸກຄົນ. ເຮົາກໍເຮັດ ເຮົາກໍຖາງໄປແບບນັ້ນແຫຼະທຸກຄົນ. ທີ່ຄືໄມ້ໄຜ່ຫຍັງ ມັນກໍມີໝົດຢູ່ນາຂ້ອຍປູກດົນແລ້ວ ປູກປະມານ 10 ປີກວ່າແລ້ວທຸກຄົນ. ຖ້າຂ້ອຍໄດ້ ຕັ້ງແຕ່ຂ້ອຍເຫັນຄລິບອ້າຍຄົນນີ້ແລ້ວ ຂ້ອຍລົງມືເຮັດ ປັດຈຸບັນນີ້ຂ້ອຍໜ້າຈະໄດ້ປູກແລ້ວ ໜ້າຈະໄດ້ເກັບກິນແລ້ວທຸກຄົນ. ແຕ່ຕອນນັ້ນຂ້ອຍຍັງລັງເລ ຄິດຢາກເຮັດຢູ່ ຍັງລັງເລ ຍັງຄິດຫຼາຍທາງຫຼາຍແນວຢາກເຮັດທຸກຄົນ, ກໍເລີຍວ່າເບິ່ງກ່ອນ ເບິ່ງແບບນັ້ນແຫຼະທຸກຄົນ. ແຕ່ວ່າມາມື້ນີ້ກໍຮູ້ສຶກວ່າ ມັນເຮັດມາແບບນີ້ມັນກໍດີກວ່າທຸກຄົນ, ດີກວ່າເຮົາທີ່ໄປຫຼິ້ນໄປມ່ວນແນວອື່ນທຸກຄົນ. ເຮົາເຮັດນີ້ມັນກໍດີກວ່າ ເຮັດໃຫ້ເຮົາມີໄດ້ກິນ, ເຮົາຢາກກິນຫຍັງເຮົາກໍໄດ້ກິນທຸກຄົນ, ຖ້າມັນເປັນໄປໄດ້ຄືອ້າຍເພິ່ນເຮັດເນາະ. ແຕ່ເຮົາກໍບໍ່ຮູ້ວ່າຄວາມຈິງມັນເປັນແບບໃດເນາະ, ແຕ່ເຮົາຊິເຮັດລອງເບິ່ງເນາະທຸກຄົນ ປະມານປີ 2 ປີນີ້ເນາະ. ນີ້ບອກວ່າເຮັດມາກຳລັງຊິແລ້ວເນາະທຸກຄົນ. ມັນກະ ຕອນນີ້ມັນກະບໍ່ກວ້າງເນາະ ມັນບໍ່ກວ້າງ, ແຕ່ວ່າຖ້າຂ້ອຍເຮັດບຶກໝົດທາງຂ້ອຍຖາງແລ້ວກີ້ນີ້ເນາະ ເຫັນບໍ່ ທາງລຸ່ມເນາະ, ຖ້າຂ້ອຍເຮັດເບິດທາງລຸ່ມ ເຫັນບໍ່ ມັນກໍມີ ສະຖານທີ່ມັນຍັງມີຫຼາຍທຸກຄົນ, ແຕ່ຕອນນີ້ຂ້ອຍເຮັດບ່ອນນີ້ກ່ອນ ເຮັດນ້ອຍໆກ່ອນເນາະ. ເຊິ່ງທາງລຸ່ມນີ້ມັນມີນ້ຳເນາະ ມັນມີນ້ຳທຸກຄົນ ມີນ້ຳ. ຕອນນີ້ເຮົາກໍຍັງເຮັດຕໍ່ເນາະ ຍັງບໍ່ແລ້ວເນາະ, ມັນກໍຊິແລ້ວແລ້ວ ມັນກໍບໍ່ໄດ້ດົນດອກ ມັນບໍ່ໄດ້ໃຫຍ່ດອກ. ພຸ້ນທາງຫຼັງພຸ້ນເນາະ ທາງໜ້າກອງພຸ້ນ ຂ້ອຍຖ່າຍໃຫ້ໝົດທາງພຸ້ນບໍ່ ຂ້ອຍຊິຖາງອອກໝົດຈັກໜ້ອຍ ຖາງອອກໝົດທາງໄມ້ໄຜ່ພຸ້ນ ເຫັນບໍ່ ຂ້ອຍຖາງອອກໝົດ ຖາງອອກແລ້ວກໍຊິເຮັດສວນໝົດ ກໍຊິປູກໝາກແຕງ ປູກໝາກເຜັດ ປູກຫຍັງຕ່າງໆ ປູກໝາກເຂືອ ໝາກຫຍັງເນາະ ຂ້ອຍຊິປູກໝົດເລີຍທາງນັ້ນ. ແຕ່ຕອນນີ້ຂ້ອຍຊິເຮັດນ້ອຍໆກ່ອນ ເຮັດສ່ຳນີ້ກ່ອນ ເພາະວ່າເຮົາເຮັດ ຄົນດຽວເນາະ ເຮັດເທື່ອລະໜ້ອຍ ເທື່ອລະໜ້ອຍເນາະ ແລ້ວກໍເຮົາກໍຈະມາຂະຫຍາຍເທື່ອລະໜ້ອຍ ເຮົາກໍມາຂະຫຍາຍເນາະ ໃຫ້ມັນກວ້າງຂຶ້ນ ໃຫ້ມັນໃຫຍ່ຂຶ້ນ. ຕອນນີ້ຄືຊິແລ້ວແລ້ວເນາະ ແລ້ວປະມານນີ້ເນາະ. ແລະນີ້ຄືນ້ອງປາຂ້ອຍເອງເນາະ ບາງຄົນເຂົາເອີ້ນນ້ອງປາ ແຕ່ຂ້ອຍຈະບໍ່ຢາກເອີ້ນນ້ອງປາເນາະ ຂ້ອຍຈະເອີ້ນນ້ອງນ້ຳ ເພາະວ່າມັນບໍ່ມີປາ ມັນມີແຕ່ນ້ຳເນາະ ຂ້ອຍກໍເລີຍເອີ້ນນ້ອງນ້ຳເນາະ. ເຫັນບໍ່ ທາງລຸ່ມພຸ້ນວ່າທຸກຄົນ ທາງລຸ່ມຄືນາ. ຕອນນີ້ຄືເຮົາເຮັດແລ້ວແລ້ວເນາະ ເຮົາຊິເມືອແລ້ວເນາະ ໃຫ້ພັກຜ່ອນແລ້ວ. FC ຄົນໃດ ຫຼືວ່າອ້າຍນ້ອງຄົນໃດທີ່ໄດ້ເຫັນຄລິບໂຕນີ້ ກໍຕ້ອງຂໍຂອບໃຈເນາະ ທີ່ຮັບຊົມຄລິບເຮົາເນາະ ແລ້ວຮອບໜ້າເຮົາຈະມາຮັບຊົມນຳກັນເດີ.